ມື້ທີສາມພີ່ນ້ອງ ມື້ນີ້ປັ່ນເຂົ້າເນາະ ກະບ່າວມຸກພາມາກ່ອນພີ່ນ້ອງ ດຽວຊິໄປສອບຖາມເພິ່ນຈັກໜ້ອຍໜຶ່ງເນາະ. ທັກທາຍສະບາຍດີພີ່ນ້ອງທ່ານຜູ້ຊົມ ພົບກັບມາແຕ່ຄ່ຳນາກາຍເນາະ ດຽວເຮົາມາເຮືອນນ້ອງກິນອີກຄັ້ງພີ່ນ້ອງ. ສະບາຍດີບ່າວມຸກບ້ານນາຂວັນໃຈຜູ້ສາວຮອບສອງ ເວົ້າຄົບນາມເລີຍເດ້ນີ້. ວ້າ ມີຫຍັງຈະມາແຕ່ 3-4 ໂມງເຊົ້າພຸ້ນບໍ່ນີ້? ໂອ້ຍ ແກ້ແຄ້ນບ່າວສຸກແມ່ນບໍ່? ບໍ່ທັນ ມາບໍ່ທັນ ບໍ່ ແກ້ແຄ້ນບ່າວສຸກຄືນແມ່ນບໍ່? ບ່າວສຸກມາອັນຂົນເຂົ້າກ່ອນມື້ໜຶ່ງ. ມາທັນກ່ອນ. ໂອ້ ເບິ່ງດູ ແລ້ວບ່າວສຸກມາບໍ່ທັນແລ້ວ ບ່າວສຸກ ທັກທາຍສະບາຍດີທັງບ່າວສຸກນຳ. ເຮັດລຽບຮ້ອຍແລ້ວບໍ່ ເຂົ້າຫາ? ອັນນັ້ນກອງຫຍັງໂຕນະ? ໂອ້ ເອົາໄວ້ໃຫ້ງົວປົກໄວ້ເລີຍ. ໄດ້ຈັກເປົາມື້ນີ້ ສອບຖາມກ່ອນ. ໄດ້ 20 ປາຍ. ໄດ້ 20 ປາຍ. 29 ເປົາ. ແລກເປົາໜຶ່ງແລກ 29 ເປົາ. ເອົາໄວ້ເຮັດແນວເຂົ້າປູກໜຶ່ງເປົາອີກ. ໜຶ່ງເປົາອີກ ເຫຼືອ 28. ເຫຼືອ 28. ເອົາອີກ. ພີ່ມາທັກທາຍນ້ອງສາວ ສະຫວັດດີຈ້າ ຕອນເຊົ້າໆ ເປັນໃດ? ອຸ້ຍ ປັ່ນບໍ່? ນ້ອງກໍປັ່ນບໍ່? ບໍ່ໄດ້ປັ່ນ. ວ່າແລ້ວ ຄິດວ່າອັນ ນ້ອງເພິ່ນປັ່ນຊັ້ນດອກ. ດຽວ ເບິ່ງດູນີ້ ນີ້ ແມ່ນຫຍັງ? ເງິນບໍ່ພໍ. ເງິນບໍ່ພໍຊື້ ໄດ້ສົ່ງຂາດ. ໂຕຈັກແສນ ອັນບໍ່ພໍໄປຊິ ໜ້າຈະແພງກວ່າໂຕອັນທຳມະດາເດ້. ໂຕສົ່ງຂາດບາດຊີ້ນີ້ແພງເດ້. ໂອ້ ຖືວ່າມີແຕ່ພໍ່ກັບແມ່ຍັດເຂົ້າໂຮງປັ່ນຢ່າງດຽວ. ຄຽດແນ່ນະ ຜູ້ບ່າວບໍ່ມາເນາະ ກໍເລີຍອັນບໍ່ປັ່ນຊະ. ແມ່ນມາສວຍໂພດເນາະ. ເພິ່ນໄດ້ແຕ່ຫຍັງຫາ ບ່າວມຸກມາຫາ ເພິ່ນຊ່ອຍຫຍັງແດ່? ເຮັດກິນ. ເຮັດກິນ ໄດ້ແຕ່ເຮັດກິນ. ຫວານຢູ່ບໍ່ໜໍ່ໄມ້ເອົາມາ? ຂົມ. ຂົມເນາະ ມັນຫ່ຽວແລ້ວ ມັນຫ່ຽວແລ້ວ ໜໍ່ໄມ້ໄຜ່. ຍາມນີ້ມັນບໍ່ມີນ້ຳ ມັນກໍເລີຍຕ້ອງຕົ້ມຫຼາຍນ້ຳ ຕ້ອງຕົ້ມຫຼາຍນ້ຳຢູ່. ເອົາ ໄດ້ 20 ສະຫຼຸບເຂົ້ານາແຊງປີນີ້ກໍຄືໄດ້ 29 ເປົາ ບໍ່ມີປາຍເລີຍ. ກໍເຫຼືອກິນຢູ່ພີ່ນ້ອງເອີຍ. ໄປກິນນົມເນາະເຈົ້າເນາະ. ໃຜມາເປັນເຂີຍເຮືອນນີ້ກໍຊິສະບາຍຢູ່ ເຂົ້າເຫຼືອແລ້ວ. ເອີ ບ່າວມຸກ ໂອ້ຍ ມາຊ້າໂພດເນາະ ບ່າວມຸກເນາະ. ແມ່ນໆ. ເຮີ້ຍ ວ່າຊິມາສ້າງຜົນງານຄັກໆເນາະ. ທັນແຕ່ໂຈມເປົາເຂົ້າ. ທັນແຕ່ໂຈມ. ໄດ້ໂຈມຈັກເປົາທັງເບິດ? ເກືອບຄູ່ເປົາເລີຍ. ເກືອບຄູ່ເປົາເລີຍ. ສະແດງວ່າພໍ່ເຖົ້າແມ່ເຖົ້າບໍ່ໄດ້ເຮັດເລີຍ. ນ້ຳດຽວ. ນ້ຳດຽວ. ເອົາ ກໍດີໃຈນຳເພິ່ນ. ຮະ ຕອນນີ້ ປຶບ ບ່າວສຸກບໍ່ຕ້ອງເສຍໃຈ ເຈົ້າກໍໄດ້ຂົນມື້ວານນີ້ແລ້ວ ໃຫ້ບ່າວມຸກຂົນແດ່ ຕອນນີ້ນະ. ແມ່ນຫວາ? ໂອ້ ນີ້ບໍ່? ນີ້ບໍ່ເຂົ້າຫາ? ອໍ ເຂົ້ານ້ອງມິນຕາ ໄດ້ຫຼາຍເນາະ. ປົກກະຕິອັນເປົາສ່ຳນີ້ນີ້ ເປົາສ່ຳນີ້ນີ້ຈັກໝື່ນກໍ? ສາມບໍ່? 30,000 30,000 ປາຍ. 40 ກິໂລ. 42 ກິໂລ. 42 ກິໂລ ຖືວ່າເປັນເປົາໃຫຍ່ເນາະ ເປົາໃຫຍ່ຢູ່. ເຮົາເອົາມ້ຽນນີ້ ເຮົາໃສ່ເປົາໄວ້ແນວນີ້ເລີຍບໍ່ ຫຼືວ່າໄປຖອກໃສ່ເລົ້າ? ໄປເທແລ້ວເອົາເປົາອອກ. ແມ່ນ. ມັນອັບເດ້ເປົາ ກໍຄືເປົາວຽດ ເນາະ. ໂຕນີ້ມັນອັບ ແມ່ນອະເລີນີ້ ເຮັດ ຕົ້ມກິນແຫຼະ. ຕົ້ມ. ເອີຍ ຕົ້ມ. ອາຫານ ໂອ້ ອັນນີ້ຈົ່ງໄວ້ໃຫ້ເດ້ນີ້. ເດ້ນະ ຈົ່ງ ຈົ່ງໄວ້ພຸ້ນນະ ຈົ່ງເຮັດຫຍັງນໍ? ກະເຮົາຫຼາຍວຽກ ກະເລີຍນານມາ. ເອີຍ ນ້ອງກິນອັນນີ້ຕົວະເຮົາວ່າໜໍ່ໄມ້ຂົມວ່າ. ມັນບໍ່ໄດ້ຂົມ ຕົວະເຮົາເສີຍ. ເປັນນຳຜູ້ເອົາມາໃຫ້ຕິເບາະ? ຄັນບ່າວມຸກເອົາມາໃຫ້ ບ່າວສຸກເອົາມາໃຫ້ ຫວານຢູ່ດອກ. ອັນນີ້ອ້າຍຕຽງເອົາມາໃຫ້ລະຂົມ. ເອີ ກໍຢາກຂົມຢູ່ເດ້ເນາະ. ຂົມບໍ່ຈື່ ຢາກຂົມໆໜ້ອຍໜຶ່ງ. ມາກິນເຂົ້າຢູ່ກະທ່ອມທຳໃຈພີ່ນ້ອງ. ເອີ ໄປ ຂຶ້ນໄປ ນ້ອງສາວຄົນງາມ ຄົນສວຍຄົນງາມ ກິນນາລີຫຼຸດປ່າຫິມະພານມາອົງດຽວນີ້ແຫຼະ. ເອົານາຍພານຂຶ້ນມາ ຂຶ້ນມາ ຂຶ້ນມາ ມານຳຫຼັງກິນ. ເຮັດອັນນັ້ນ ຢາກກິນຂະໜົມ ກິນຂະໜົມບໍ່ໄດ້ເຮັດໄດ້. ເອົາດົມໃຫ້ກໍໄດ້ນະ. ຢາກກິນເຂົ້າດົມມັນບໍ່ຍາກ. ມາ ບໍ່ສຸກມາ. ເປີດສາກໃຫ້ແດ່. ກິນຄຳໜຶ່ງກ່ອນແລ້ວ ບໍ່ກ້າກິນໃດ໋. ເຈົ້າຂອງເຮືອນບໍ່ກິນ ບໍ່ກ້າກິນໃດ໋. ເຂີຍ ຂຶ້ນມາເຂີຍ ເຂີຍມຸກ. ກິນກໍຂຶ້ນມາໄດ໋ ມານັ່ງນຳໄທຕູ້ອີກໄດ໋. ໄປນາດີບໍ່? ແຕ່ວ່າໄປບ້ານນາຮີ ໄປນາຮີ ໄປນາຮີ ໄປນາຮີກ່ອນ ແລ້ວຈັ່ງໄປນາດີ. ມັນໃກ້ຢູ່ ໄປນາດີກ່ອນ ໄປນາດີແລ້ວຈະຄອງບໍ່ໄດ້ໄປນາດີ. ໄປນາຮີກ່ອນເນາະ ໄປນາຮີກ່ອນ. ນາຮີແລ້ວອາບນ້ຳເລີຍນີ້ ໄປແມ ອາບແມ ອາບ. ມາ ມາກິນເຂົ້າບັດນີ້. ມາ ຂຶ້ນມາ ເຖົ້າແກ່ລຸງຕາ ລຸງຕາພາເຂົ້າໃຫ້ບ່າວມຸກໄປອາບນ້ຳຊະໄປ. ເອົາ ເຈົ້າກໍນັ່ງໃນນັ້ນລະວ່າ ມັນຈັ່ງຄື ກະເທີນໄດ້ມາປັ່ນເຂົ້າເລີຍ. ຄືນນີ້ລະເພິ່ນມາເອົາເຂົ້າລະຕ້ອງໄດ້ນັ່ງ ໃກ້. ມາເດີ. ຂ້ອຍຫາກໍໄວ້ຜັກກະໂຕະໃຫ້ ຄືໄວໆແທ້. ໂຍ ກິນກ່ອນ ກິນເຂົ້າເດີ ກິນເຂົ້າ. ມາ ມາລູກເອີຍ ມາ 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 ກິນໄໝ ເຮົາກິນແລ້ວຖ້າຫາກລະຍໍກິນນີ້ ມາໄດ້ດອງວ່າຊັ້ນ ຕ້ອງເອີ້ນອັນນັ້ນ ມາໄດ້ດອງວ່າຊັ້ນ. ເຂົາເອີ້ນໃຫ້ຊິນ ເອີ້ນໃຫ້ຊິນ ເອີ້ນໃຫ້ຊິນປາກ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ. ບ້ານນາຮີ ພີ່ນ້ອງເອີຍ ຈຸດປະສົງຂອງການມາບ້ານນາຮີໃນມື້ນີ້ກະ ດຽວບໍ່ຕຽງຄຳວ່າມີອ້າຍນ້ອງຫັ້ນນະ ໄປຂໍເມຍຢູ່ບ້ານນາຮີ ກໍເລີຍມາເປັນເຖົ້າແກ່ລຸງຕາ ແຕ່ວ່າເພິ່ນເຂົ້າໄປກ່ອນລະເນາະ ເພິ່ນເຂົ້າໄປກ່ອນແລ້ວດົນເຕີບ. ດຽວເຮົາຊິຖາມທາງກ່ອນວ່າ ຈະຂ້າມນ້ຳເຊບັ້ງໄຟໄດ້ຫຼືບໍ່ ດຽວໄປຖາມເບິ່ງ. ດຽວມາຖາມເບິ່ງດີກວ່າ. ສະບາຍດີ ເຈົ້າ ສະບາຍດີ ສະບາຍດີ. ໂອ້ ອັນຖາມແດ່ວ່າລົດຊ່ຳເຮົານີ້ເຂົ້າໄດ້ທີ່ບໍ່ນີ້? ມີໂຟວິນໄດ້ບໍ່? ບໍ່ມີໂຟວິນໃດ. ເພິ່ນບໍ່ໄດ້ອັນແປງຂີ້ຫີນຫັ້ນບໍ່? ແປງແລ້ວ ແປງແລ້ວເນາະ. ບາງທີກໍຊິເຂົ້າໄດ້ ຍ່າງໆເບິ່ງຊິກ່ອນ. ມັນຊິເຂົ້າໄປຍ່າງໆເບິ່ງບໍ່ໄດ້ ມັນຕື້ນໆແລ້ວກໍໄປ. ເຫັນເຂົາເຂົ້າຢູ່ໄດ໋ ເຂົາເຈົ້າເຂົ້າຢູ່. ເອີ ຄັນວ່າເພິ່ນແປງແລ້ວນີ້ກໍຊິໄຄຢູ່. ແລ້ວໆ ເຂົາເຈົ້າເຂົ້າຢູ່ ມີແຕ່ລົດນີ້ເຂົ້າແລ້ວ ເຂົາເຈົ້າເຂົ້າ. ເອີ ລົດສູງຢູ່ດອກ ມັນສູງຢູ່. ລົດສູງຢູ່ ແຕ່ວ່າລົດຕ່ຳຫາຢ້ານວ່າມັນອັນນັ້ນເນາະ ນ້ຳຫັ້ນ ກໍລອງເບິ່ງ. ແຕ່ລົດ S100 ເຂົາບໍ່ກ້າເຂົ້າ ລົດຕົວນີ້ສູງໆ ເຂົາເຄີຍເຂົ້າຢູ່ ເຫັນເຂົາເຂົ້າ. ແຕ່ວ່າປີກາຍນີ້ກໍເຂົ້າ ເຂົ້າເນາະ. ເອີ ເຂົ້າຕອນຊ່ວງບຸນ ແບບບຸນພະທາດຫັ້ນນະ. ອໍ ບຸນພະທາດແມ່ນຫຍັງຫັ້ນກະເຄີຍເຂົ້າຢູ່ ແຕ່ປີກາຍນີ້ພຸ້ນ. ເອີ ແຕ່ວ່າປີນີ້ນີ້ຍັງບໍ່ໝັ້ນໃຈ. ສະບາຍດີ. ເອີ ໂອ້ ດອງໃຜນີ້? ອັນນີ້ດອງສາວໃດ? ສາວວົງບໍ່? ສາວວັນດາ? ສາວນ້ອຍ ສາວນ້ອຍ ບໍ່ແມ່ນສາວວົງກັບວັນດາເນາະ. ໂອ້ ໄຄແທ້ ວ້າ ຕົກໃຈເບິດ. ໂອ້ຍ ນາງເອກ ຕົກໃຈເບິດ. ກະດຽວສາວວົງສາວວັນດາຊະດອກ ກະດຽວນາງເອກເອົາຜົວ. ໂອ້ ບໍ່ສຸກເອີຍ ບໍ່ແມ່ນນາງເອກເອົາຜົວ. ເອີ ນ້ອຍນີ້ຜູ້ໃດ? ນ້ອຍກໍແບບນ້າສາວ. ອໍ ນ້າສາວ. ເອີ ສະໄໝ ບໍ່ ຕິດຕໍ່ໃນບ້ານ ເວລາທີ່ວ່າມີຄົນມາບໍລິຈາກ ຫຼືອີ່ຫຍັງ ຫຼືວ່າຢາກເຂົ້າໄປກາບພະທາດ ເຂົາເຈົ້າຈະມາຮັບຕາມເບີນີ້ເລີຍ. FC ບໍ່ຕຽງຫຼາຍທາງນີ້. ເອີ ເພິ່ນວ່າໜ້າຈະເຂົ້າໄດ້ຢູ່ ລົດນີ້ນະມັນສູງຢູ່ຫັ້ນນະ ແຕ່ວ່າມັນບໍ່ມີໂຟວິນເນາະ. ລົດລຸຍຄືພວກເຮົາ ມັນຕ້ອງໃຊ້ໂຟວິນພີ່ນ້ອງເອີຍ ແຕ່ບໍ່ຕຽງງົບບໍ່ພໍໂຟວິນ ກໍເລີຍເອົາສອງລໍ້ ສອງລໍ້ລຸຍ ຂັບເຄື່ອນສອງລໍ້ ເດ້ ລົດອັນເພິ່ນມາຂໍເມຍນະກໍໄດ້. ເອີ ແມ່ນລະ. ເອີ ໄດ້ຈອດນີ້ ເຂົາເຈົ້າບໍ່ກ້າຂ້າມ. ພັກລຸ່ມໜ້າຊິໄດ້ຢູ່. ພັກລຸ່ມຫັ້ນ ແຕ່ເຮົາໄປຢັ້ງມັນກ່ອນເນາະ. ເຕັມຄັນລົດນີ້ໄດ໋ມາ. ເອີ ມາແຕ່ບ້ານຊ້າງຫວາ? ເອີ ມາແຕ່ບ້ານຊ້າງ ແລ້ວລົດໄຖເຂົາເຈົ້າໜ້າຈະມາຮັບເອົາ. ເອີ ດອງເດ້ຊັ້ນ. ເອີ ມາຮັບເອົາດອງ. ໂອ້ ເພິ່ນລ້ຽນຫີນແລ້ວນະ ເນາະ. ແຕ່ເຮົາເບິ່ງວ່າມັນຊິ ຄັນມີໂລທາງໜ້ານີ້ສະບາຍເນາະ. ເທິງພີ້ເດ້. ແມ່ນຕາມອັນບໍ່ນີ້ບໍ່? ແມ່ນເທິງ ດຽວເຮົາ ເອີ ເທິງພີ້ ໄປລົງໄປເບິ່ງກ່ອນ ລົງໄປເລາະກ່ອນ ກົດເກີບແດ່ ເລາະເບິ່ງກ່ອນ. ກໍໄດ້ລົງມາຢ່າງເບິ່ງກ່ອນ ວ່າໄປໄດ້ຫຼືບໍ່. ມາທາງໃດ? ເບິ່ງກ່ອນ ເບິ່ງກ່ອນ ວ່າມັນໄປທາງໃດ. ຕ້ອງຂຶ້ນທາງເທິງພີ້ແມ່ນບໍ່? ດຽວມາແນ່ແລ້ວເດີ ມາແນ່ແລ້ວ. ດຽວໃຫ້ທີມງານຢືນແນ່ແລ້ວໄວ້. ແຖວນີ້ຍັງໄຄເນາະ ແຖວນັ້ນເນາະ. ເອີ ເບິ່ງແຖວນັ້ນພີ້ເນາະ. ມາຂຶ້ນຫວ່າງນີ້ ໄປຕາມກ້ອນຫີນ. ເອີ ໄປຕາມກ້ອນຫີນນີ້ແຫຼະ ຕາມກ້ອນຫີນນີ້ແຫຼະ. ປາຊິວຫຼາຍແຮງແທ້ພຸ້ນ. ບໍ່ ກະຕື້ນຢູ່ ກະຕື້ນຢູ່ເນາະ ຕື້ນຢູ່ເນາະ. ໂອ້ ເດ ບໍ່ມຸກພຸ້ນນະ ປານະ ຫຼາຍເດ້. ນີ້ໆ ເຫັນບໍ່ ເພິ່ນມາຫວ່ານແຫເດ້ຕອນນະ. ປາຫຼາຍຢູ່ພີ່ນ້ອງເອີຍ. ຮະ? ດຽວເລາະໄປເບິ່ງດູ ຮອດທຸນດູ. ກຶມກຳ ກຶມກຳໂລດແຫຼະນີ້ ໄປກະຂຶ້ນທາງນັ້ນເນາະ. ຕອນນີ້ຍັງເລິກຢູ່ໃດ໋. ເຮົາຈະຂຶ້ນໄປທາງນັ້ນ ມີແຕ່ແລ້ວເດີ. ເບິ່ງດູ ບໍ່ສຸກ ຫວ່າງຫັ້ນເດ້ ບໍ່ລົ້ມບໍ່? ພຸ້ນ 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 ຂຶ້ນໄປເທິງພຸ້ນ. ໂອ້ ປຽກເບິດລະເພິ່ນ. ໜ້າຈະໄດ້ຢູ່ບໍ່? ບ່ອນຫັ້ນເດ້ ບ່ອນຕໍ່ໜ້າເດ້. ບໍ່ ຢ້ານມັນລົ້ມ. ຮະ? ດີໄຊນີ້ເດ້. ເອີ ໂອເຄ ໂອເຄ ເອົາ ດຽວແລ່ນແລ້ວເດີ ຂ້ອຍຊິໄປເອົາລົດມາ. ອໍ ປາພີ່ນ້ອງ ປາແຊບ ປານົວລະເບີ ປາແກງບໍ່ ປາແຊບນີ້ພີ່ນ້ອງ. ປາໝົກມັກແຄ່ປາພີ່ນ້ອງ. ອໍ ເນາະ ປາ ປາຫຼາຍອີ່ຫຼີ. ເອີ ໄປພຸ້ນກໍໄດ້. ທາງພຸ້ນໜ້າຊິຕື້ນກວ່າພີ້ເດ້ ບໍ່ສຸກເອີຍ. ເລາະພຸ້ນມັນຊິຕື້ນກວ່າຕົງນີ້. ໂອ້ ຂ້ອຍວ່າບໍ່ລົ້ມ. ໂອ້ ໄປພຸ້ນມັນຊິ ຢູ່ພີ້ມັນເລິກໄດ໋ ຢູ່ບາງໜຶ່ງ. ຂ້ອຍວ່າໄປພຸ້ນດີກວ່າ ບໍ່ຕຽງເອີຍ. ແລ່ນໄປທາງສາຍນີ້ດີກວ່າ. ທາງມັນເລິກຢູ່ຫວ່າງຫະ ມັນລິບລົງຢູ່ຫວ່າງຫະ. ບໍ່ ມັນລິບລົງ ຈຸ້ຍລົງໜ້ອຍໜຶ່ງ. ນເນາະ. ຮະ? ແຕ່ກໍຜ່ານຢູ່ເນາະ. ຜ່ານ ມັນບໍ່ໄດ້ລິບສູງນະ ແຕ່ມັນເປັນລິບຢູ່. ເອີ ມັນເປັນຂຸມບາງບ່ອນ. ນ້ຳໄຫຼແຮງ. ເອີ ໂອ້ ຂີ້ຊາຍນີ້ໜ້າຈະບໍ່ລົ້ມ. ບໍ່ຄາ ຊາຍມັນແໜ້ນເດ້. ບໍ່ລົ້ມດອກເນາະ. ແມ່ນ ໆ. ເອີ ເຮົາຂຶ້ນວາງເທິງນີ້ກໍໄດ້ເນາະ. ແມ່ນ. ໄປ ບັດນີ້ເຮົາເດີນທາງ ບ່າວສຸກ ບ່າວມຸກ ບັດນີ້ເຂົ້າໄປ ເພິ່ນມັດແຂນແລ້ວ ແລ້ວໄປຮອດຕອນກິນເຂົ້າແລ້ວປານນີ້. ໄກບໍ່ 2 ຫຼັກ. ວິດຜາໜ້ອຍນີ້ແຫຼະ. ກໍມີທົ່ງນາອີກເລີຍ ວິດຜານີ້ກໍມີທົ່ງນາອີກ. ເອີ ທົ່ງນາຟາກນີ້ນີ້ເປັນຂອງບ້ານນາທານໄດ໋. ເອີ ຟາກເບື້ອງໃນພຸ້ນຈະເປັນຂອງນາຮີ. ໝູ່ບ້ານລຶກລັບກາງຫຸບເຂົາ. ທາງນີ້ເຂົາເຈົ້າຄູນແບບວ່າຍາມຝົນໄປນ້ຳຖ້ວມ ເພາະວ່ານ້ຳນີ້ມັນຂຶ້ນມາ ມັນມີຈຸດໜຶ່ງຈະໄປແປະຜາຫັ້ນແຫຼະ. ເອີ ນ້ຳຈະຖ້ວມໝົດເລີຍ ໄດ້ຂີ່ເຮືອ ຍາມຝົນຈະໄດ້ນັ່ງເຮືອເຂົ້າ. ເອີ ນ້ຳຖ້ວມເບິດເສັ້ນທາງ ນອກຈາກເພິ່ນມາຄູນໃໝ່ອີກຈັ່ງໄດ້. ເອີ ຮອດຫົວຕົວນີ້ລະ ນ້ຳຖ້ວມ ບໍ່ຖ້ວມແຕ່ເຂດທາງເພິ່ນຄູນ. ເນາະ ເຂົ້າໄປເປັນຜາອ້ອມໝົດເລີຍ. ຍັງບໍ່ທັນໄດ້ເຂົ້ານະ ຍັງບໍ່ທັນໄດ້ເຄີຍມາຈັກເທື່ອ. ເອົາ ໄປເບິ່ງ ໄປກາບພະທາດ ຂໍເມຍນຳເພິ່ນເດີ. ຂໍເມຍ. ຂໍໄດ້ໃຫ້ມີວຽກເຮັດງານທຳດີໆເນາະ ຂໍໃຫ້ມີຄົນຕິດຕາມຫຼາຍໆ ມີ FC ຊັບພອດຫຼາຍໆ. ເອົາ ຂົວນີ້ກໍບໍ່ຕຽງລະ ເປັນຜູ້ຊື້ເຫຼັກຕະປູມີຫຍັງມາຊ່ອຍເພິ່ນ ທີ່ກິນນີ້ມາສ້ອມແຊມຂົວ. ຊ່ອຍເພິ່ນ ຖ້ວມໄປເລີຍໄດ໋ຂົວນີ້ໄດ໋ ຍາມຝົນນະ. ວິດອັນນະ ພໍດີເຫັນແຕ່ເສົາມັນຫັ້ນແຫຼະ ເຫັນບໍ່ ເຮືອເຂົາເຈົ້າປະໄວ້. ເອີ ສະແດງວ່າຍາມຝົນນີ້ເນາະ ໄດ້ໃຊ້ເຮືອ. ບັດສຸດທ້າຍລະມີດອງຢູ່ບ້ານນາຮີ ພີ່ນ້ອງເອີຍ. ຈາກທີ່ເຄີຍມາຖ່າຍທຳສະ 4 ປີຍ້ອນຫຼັງ ທີ່ບ່າວຕຽງຄຳເຂົ້າມາຖ່າຍທຳຢູ່ໝູ່ບ້ານແຫ່ງນີ້ ຈົນເຮັດໃຫ້ມີຄົນຫຼາຍທ່ານກໍຊິຮູ້ຊື່ສຽງໃນນາມຂອງພະທາດເກດແກ້ວ. ແມ່ນ ແລ້ວມື້ນີ້ປີ 2025 ກະມີແກ້ວດອງສອງຊັ້ນຢູ່ນີ້ບາດນີ້. ຈະໄດ້ເປັນ ລູກຫຼານຈະໄດ້ມາເປັນເຂີຍຢູ່ນີ້. ປະມານນັ້ນແຫຼະ ນ້ອງລູກຫຼານລະມາເປັນເຂີຍຢູ່ບ້ານນາຮີ. ດຽວເຮົາກໍຊິເດີນທາງເຂົ້າໄປຮ່ວມ ງານດອງ ງານ ຂໍເນາະ ງານສູ່ຂໍ. ມີຄົນຂໍເບິ່ງຂໍແຍງຈັກຮ້ອຍ ຈັກຄົນໃດ. ມີຄົນໂສດມາສອງຄົນເດ້. ເອີ ຄົນເຊື່ອວ່າບໍ່ສ້າງໄດ້ເນາະ. ເອີ ຢ່າສູ່ເຮັດໃຫ້ຜິດຫວັງເດ້. ຢ່າວ່າໄດ້ວ່າຂໍສາວບໍ່ໄດ້ນີ້ ອາຍເຂົາໄດ້ເຮີ້ຍ. ຕົກລົງຢູ່ເບິ່ງນີ້ກ່ອນໄດ້. ເອົາ ໄປ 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 ຮອດແລ້ວພີ່ນ້ອງ. ບໍ່ແມ່ນດອງເຮົາ ແມ່ນດອງທີມງານ ດອງອ້າຍນ້ອງ. ແທ້ເຂີຍຮະ ແນ່ ເຂີຍບ້ານນາຮີ. ໃສ ນ້ອງໄຟຢູ່ໃສ? ເອີ ເອົາ ດຽວລົງໄປຫັ້ນ ດຽວເຈີກັນ. ບໍ່ມີບັນຫາ ບໍ່ມີບັນຫາ. ພີ່ນ້ອງເອີຍ ໄດ້ມາເປັນແກ້ວດອງສອງຊັ້ນ. ໂອ້ຍ ແມ່ນຫຍັງມາເອົາຮັບດຽວນີ້ລະບາດນີ້. ຕາຍ ຕາຍ ຕາຍ. ເອົາ ມາໃໝ່. ເອີ ໂພດຊະໄດ໋ເນາະ ມາຖ່າຍຄລິບຈົນໄດ້ດອງນະ ໄດ້ເປັນດອງແລ້ວ ໄດ້ເປັນດອງບ້ານນາຮີແລ້ວນະ. ແຕ່ເຮົາກໍເປັນລູກຕາພາເຂົ້າທາງຝ່າຍຊາຍເດ້ເຮົາ. ໂອ້ ພີ້ ເບິດແລ້ວບໍ່ ຜູ້ສາວບ້ານນາຮີຫະ? ວ່າ ໄປເບິດລະ ແລ້ວມີຜູ້ບ່າວອີກສອງຄົນນີ້ພາມາມື້ນີ້ນະ. ຕາຍ ເຮັດແນວໃດບາດນີ້? ຊິເອົາມາໂພດຢູ່ບ້ານນາຮີອີກຈັກຄົນສອງຄົນຫັ້ນນະ. ໂອ້ ອັນນີ້ແຫຼະ ອ້າຍນ້ອງມາເອົາ ອ້າຍນ້ອງ ຜູ້ມາເປັນເຂີຍນີ້ ອ້າຍນ້ອງບ່ອນສ້າງ ອ້າຍນ້ອງເຫັນບໍ່? ຄົນນັ້ນກໍມີແຕ່ເຖົ້າແກ່ ສ່ຳເປັນເຖົ້າແກ່ລຸງຕາຝ່າຍຊາຍລະ. ເອົາເລີຍ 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 ເບິດແລ້ວເນາະ ສາວບ້ານນາຮີເນາະ ເບິດແລ້ວ. ໂອ້ຍ ຄັນວ່າຍັງເລີຍ ມີຜູ້ບ່າວຢູ່ສອງຄົນນີ້ ເອົາມານີ້ ເບິ່ງດູທາງພີ້ ພີ່ນ້ອງ ບັນຍາກາດ ຂໍແມ່ນບໍ່? ຂໍບໍ່? ຂໍເນາະ ຂັ້ນຂໍໄດ໋ນີ້. ຂັ້ນດອງຊິສ່ຳໃດ? ໂຕ ສະບາຍດີ ສະບາຍດີ. ຖ່າຍຄລິບໄປຖ່າຍຄລິບມາຈົນໄດ້ມາເປັນດອງດຽວໄດ໋ນີ້ໄດ໋ ດອງກັບບ້ານນາຮີເລີຍດຽວນີ້. ອ້າຍນ້ອງເດ້ ມາເອົາເມຍນີ້ຫາ ອ້າຍນ້ອງບ້ານສ້າງ ອ້າຍນ້ອງເຮົານີ້ແຫຼະ. ບໍ່ ນັ້ນ ເອົາແໝ່ ເອົາກ່ອນແໝ່. ອ້າວ ມາທ່ຽວມານີ້ຈົນ 4 ປີແລ້ວ ຂ້ອຍບອກອ້າຍນ້ອງຂ້ອຍວ່າ ອັນນີ້ກໍສ່ຳບ້ານຂ້ອຍ ຂ້ອຍທ່ຽວມາບ້ານນີ້ວ່າກໍສ່ຳບ້ານຂ້ອຍວ່າ. ເນາະ ສາວຈ້ອຍ ເອົາ ບໍ່ຈື່ແນວໃດ ນຳໄປຮອດສວນມັນຕົ້ນແລ້ວພຸ້ນ. ຕາຍລະ ຜູ້ບ່າວຫາ ຜູ້ບ່າວສອງຄົນຜູ້ໃດ? ດຽວຜູ້ບ່າວເອົາມາຢູ່ສອງຄົນ ເຈົ້າສູ່ທາງເລືອກເລີຍນ້ອງ. ອ້າຍເອົາຜູ້ບ່າວມາໃຫ້ ຂ້ອຍກັບຜູ້ບ່າວເມຍເຜີຄືກັນລະ. ດຽວອ້າຍຊິກິນເຂົ້າແລ້ວ ອ້າຍຊິແນະນຳໃຫ້ ສອງຄົນ ສອງຄົນ ໜ້າຕາບອກເລີຍວ່າຫຼໍ່ຫານ້ອຍກວ່າອ້າຍໜ້ອຍດຽວ. ແຮະ ຄວາມຫຼໍ່ລະນ້ອຍກວ່າຂ້ອຍໜ້ອຍດຽວ. ຫຼໍ່ລື່ນຫົວໜ້າທີມກໍບໍ່ໄດ້ລະເນາະ. ເອົາຫຍັງສູ່ອັນແກ້ວດອງສອງຊັ້ນກິນຫາ? ຮະ ລາບຫຍັງ? ລາບໝູ. ໂອເຄ ເບິດຮີດເບິດຄອງນຳໝູຫັ້ນແຫຼະ. ກິນງົວກິນຄວາຍກໍບໍ່ແລ້ວໝູ ແມ່ນບໍ່ເຮົາວ່າ? ພີ່ນ້ອງ ພີ່ນ້ອງ ພີ່ນ້ອງເອີຍ ແມ່ນ ນີ້ຄືມາເປັນແກ້ວເປັນດອງກັບພີ່ນ້ອງບ້ານນາຮີແລ້ວເດ້ພີ່ນ້ອງ. ບັດນີ້ຈາກທີ່ເປັນຍາດຕິພີ່ນ້ອງ ຈາກຄວາມຮັກຄວາມແພງທີ່ບ່າວຕຽງຄຳທ່ຽວມາຖ່າຍຄລິບບ້ານເພິ່ນຈົນ 4 ປີພີ່ນ້ອງເອີຍ ທີ່ບ່າວຕຽງຄຳທ່ຽວມານີ້ກໍບໍ່ໄດ້ປະໄດ້ໄລ່ກັນເນາະ. ບາງເທື່ອເພິ່ນມີບັນຫາ ເຊັ່ນເຮັດຄົວເຮັດຫຍັງວຽກລວມກໍມາຊ່ອຍກັນ. ໂອເຄ ເອົາ ກໍມາຊ່ອຍກັນເນາະ. ບັດນີ້ດຽວຊິແນະນຳຜູ້ບ່າວໃຫ້ສາວຈ້ອຍນຳ ເອົາມາໃຫ້ເລືອກເລີຍສອງຄົນ. ທີມງານອ້າຍຕຽງນີ້ແຫຼະ ເອົາໃຫ້ເລືອກນະ ບໍ່ໃຫ້ມີ ບໍ່ໃຫ້ວ່າບໍ່ມີສິດເລືອກ ໃຫ້ມີສິດເລືອກອີກ. ເຈົ້າ ເຈົ້າ ເອົາ ໂອ້ ໃຊ້ນ້ຳສ້າງນີ້ເນາະ ນ້ຳສ້າງລວມບໍ່ນີ້ ຫຼືວ່າສ່ວນຕົວ? ອໍ ປາໂຕ ມັນຈັກເຮືອນອັນນີ້ ອາຍຸອາຍະເລີຍພີ່ນ້ອງເອີຍ ປາໂຕ ໂອ້ ເລິກສົມຄວນຢູ່ ສຸດຍອດ ສຸດຍອດ. ເອົາ ບັນຍາກາດ ຢູ່ໃສ ອັນນ້ອງ ວ່າທີ່ນ້ອງ ເອີຍ ນ້ອງໃພ້ຂ້ອຍຢູ່ໃສວະ? ຢູ່ເທິງພຸ້ນບໍ? ຜູ້ອັນມາ ວ່າມາຂໍນະ ນ້ອງໃພ້ລະຫະ? ຜູ້ໃດ? ເສື້ອສີຂາວບໍ? ໂອ້ ໄປຖາມກັນ. ເອີ້ນມາພີ້ດູຫະ ຮະ? ເອີ້ນມາພີ້ດູ ມາພີ້ ມາພີ້ ຜູ້ເສື້ອສີຂາວໆ ຊື່ຫຍັງເກາະ? ບອກມາພີ້ ມາຫາລຸງກ່ອນ ມາ ລຸງເດ້ນີ້ ອັນນັ້ນນ້ອງຊາຍເດ້ ລຸງເດ້ນີ້ ໄດ້ເອີ້ນລຸງເດ້ນີ້ ເອີ້ນໜ້າສະບາຍດີລຸງດີຕາແດ່ບໍ່ ນີ້ລະເນາະ. ປ້າ ເຮັດແນວໃດນ້ອງຊາຍຂ້ອຍຈັ່ງມາເຫັນເຈົ້ານີ້? ລົມດຽວທາງເຟສ ລົມດຽວທາງເຟສຊື່ໆນີ້ ຈັກເດືອນ? ແຕ່ກ່ອນໂສດ ໄປເຮັດວຽກນຳອ້າຍຫາ ໂສດ ໂສດກໍ ໂສດບໍ່ລົມໃຜເລີຍ. ເຫັນທາງເຟສຕິ່ງຕັງແລ້ວແມ່ນຮັບເລີຍ. ຮູ້ຢູ່ບໍ່ວ່າເຂົາເຈົ້າຫຼໍ່? ຮູ້ຢູ່ບໍ່? ບໍ່ຮູ້ວ່າຫຼໍ່ເນາະ ເພາະວ່າເພິ່ນບໍ່ໄດ້ໃສ່ໂປຣໄຟລ໌ເດ້. ເຟສເພິ່ນ. ໂອ້ ດົນປານໃດຫັ້ນລະ? ນ້ອງຊາຍຂ້ອຍມາລົມເຈົ້າດົນປານໃດ? 7 ເດືອນ. ເອີ ກໍສົມຄວນຢູ່. ອາດຈະຊິມາເຫັນກັນຕອນປີໃໝ່. ອໍ ມາເຈີກັນຕອນປີໃໝ່ນີ້ແຫຼະ ເອົາເລີຍ. ເອີ ນີ້ເນາະ ສາຍແໜ້ນ ເພິ່ນວ່າໄວປານສາຍຟ້າແລບເນາະ ປ່ຽງປັງເອົາເລີຍ ຂໍເລີຍ. ເອີ ໂອ້ ມີຜູ້ສາວຢູ່ ມີຜູ້ສາວຢູ່. ໂອ້ ເອີ ບໍ່ເສຍດອກ ດຽວໄປຫາສາວຈ້ອຍ ດຽວພາໄປຫາສາວຈ້ອຍໜ້ອຍໜຶ່ງ. ມາ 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 ຜູ້ສາວ ຜູ້ສາວ. ບໍ່ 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 ມີສາວຈ້ອຍ ສາວໂສດ ສາວເສື້ອດຳ. ໄປ ໄປ ຜູ້ໃດຊິເປັນເນື້ອຄູ່ບາດນີ້ ຄູ່ຕໍ່ໄປ? ເຄີຍເປັນນາງເອກຂ້ອຍແລ້ວ. ເອີ ເສື້ອດຳບໍ່ແມ່ນກັບບ່າວເສື້ອດຳບໍ່ແມ່ນບໍ່? ເບິ່ງກ່ອນ ເບິ່ງກ່ອນ ເພິ່ນຖືກໃຈໃຜ. ສາວຈ້ອຍ ນີ້ ອ້າຍພານ້ອງຊາຍມາສອງຄົນເລີຍ. ມາຂາຍ ມາຂາຍ ຊິເອົາມາໂພດ. ຮະ? ເອົາສອງ ຕາຍໂລດ. ບັດຄ່າດອງເທົ່າໃດ? ຄິດວ່າ ຄ່າດອງ ໂອ້ ຄ່າດອງບໍ່ມີອີກໃດ. ເອົາລະລາ ເອົາລະລາຍ ມີສວນມັນອີກເດີ ຊິບອກໃຫ້. ແອ ສວນມັນຕົ້ນເດີເນາະ ນ້ອງຈ້ອຍເນາະ. ມີສວນມັນ ມີຮ້ານຂາຍເຄື່ອງ. ຮະ? ເອີ ມີຮ້ານຂາຍເຄື່ອງອີກ ມີຮ້ານຂາຍເຄື່ອງ. ແມ່ນສາວເສື້ອດຳກັບບ່າວເສື້ອດຳບໍ່ແມ່ນບໍ່? ໂອ້ຍ ເພິ່ນເລືອກເບິດສອງແລ້ວ ຫ້າມປະຕິເສດ. ຖ້າເພິ່ນເວົ້າວ່າບໍ່ເອົາຄ່າດອງ ແຕ່ວ່າຖ້າເມືອຫາແມ່ເພິ່ນ ຖ້າຄ່າດອງອັນ 50 ລ້ານນີ້ ເຈົ້າຫານກັນຄົນລະ 25. ຫານກັນເລີຍ. ເອີ ມັນເລືອກບໍ່ໄດ້ ເລືອກໃຜໃຈກໍເຈັບ. ຮະ? ເລືອກໃຜໃຈກໍເຈັບເນາະ. ເອີ. ເພງເຮົາກໍມີເດ້ ຝາກຮັກບ້ານນາຮີ. ຂໍເບຍນະ ຈັກລັງ. ສາວ ຜູ້ສາວ ຜູ້ສາວຜົວປ່ອຍ ຊ່ວງນີ້. ເອີ ເອີ ຜູ້ສາວຜົວເຜີ ປ່ອຍຈະບໍ່ປ່ອຍແລ້ວ ເຜີຊື່ໆເລີຍ. ຢ່າໃຫ້ລາວເຜີເດີ. ລູກສາວພໍ່ເຜີ. ບໍ່ໄດ້ຜົວເຜີ. ເອົ້າ ຄືເຂົາເຈົ້າວ່າ ອັນ ເພິ່ນລະລູກສາມຄົນເນາະ ລູກສາມຄົນແລ້ວແຫຼະ ອັນ ຜິດກັນກັບຜົວ ຜິດກັນກັບຜົວລະປານໃດຈັ່ງຊິເອົາຫວາ? ຄັນບໍ່ເອົາເຮົາເອົາໄດ້ຫວາ? ແມ່ຮ້າງລູກສາມເຮົາມັກໄດ້ຫວາ? ສ່ຽວເອົາຄືນລະບໍບາດນີ້? ເອີ ບໍ່ຊັ້ນເຂົາເອົາ ມັນຖືກສະເປັກເຂົາເນາະ. ແມ່ຮ້າງລູກສາມເຂົາບໍ່ແຮ່ງມັກ. ປາດໂທ້ ໃຫ້ແບບ ໂອ້ ຄືຊິແຊບ. ເອົາກ່ອນ ເອົາກ່ອນ ເອົາກ່ອນ. ໂອເຄ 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 ເຮົາໄປກິນເຂົ້າກ່ອນ. ລຸງຕາໄດ໋ນີ້ ກິນເຂົ້າກ່ອນເດີ. ໄປພີ່ນ້ອງ ນີ້ທາງພີ້ກິນເຂົ້າກ່ອນ ແລ້ວຈັ່ງວ່າກັນ. ເອົາພີ່ນ້ອງ ຫຼັງຈາກທີ່ມາສູ່ຂໍເປັນທີ່ຮຽບຮ້ອຍເນາະ ກະໄດ້ເວລາພີ່ນ້ອງເອີຍ ກັບ ເພາະວ່າທາງດອງຝ່າຍຊາຍນີ້ແມ່ນຢູ່ບ້ານເກີດບໍ່ຕຽງເນາະ ບ້ານສ້າງພູບອນ ເມືອງຍົມມະລາດ ແຂວງຄຳມ່ວນ ກະຫ່າງໄກເນາະ. ການໄປການມາເພິ່ນກະເອົາລົດໄຖແບບຊີ້ແຫຼະ. ຊິເອົາລົດໄຖມາສົ່ງດອງແມ່ນບໍ່? ຕອນມາກໍເອົາລົດໄຖໄປຮັບ ດອງຝ່າຍຍິງໄປຮັບຝ່າຍຊາຍ. ໂອ້ ຈົບແທ້. ສາວບ້ານນາຮີ ລົດມາບໍ່ຮອດເນາະ. ເຈົ້າ. ນີ້ແຫຼະເພິ່ນເອີ້ນວ່າ ແມ່ນຫຍັງກໍ ອັນນ່າ ດອກໄມ້ບ້ານປ່າ. ເອີ ມີເສັ້ນທາງດຽວ. ເອີ ໃສ່ແກ້ວດອງ ໂຕ ເອົາ ແກ້ວດອງສອງຊັ້ນ ພີ່ນ້ອງເອີຍ ບໍ່ແມ່ນທຳມະດາ. ແກ້ວດອງສອງຝ່າຍ ທັງຝ່າຍຍິງຝ່າຍຊາຍເນາະ. ເອີ ຫຼັງຈາກແລ້ວພິທີສູ່ຂໍ ຊິໄດ້ເຈົ້າສາວມາດູ ທີ່ໃດ ມາດູ ມາດູ. ອັນນ້ອງໃພ້ ນ້ອງໃພ້ ມາ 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 ນ້ອງໃພ້ ນ້ອງໃພ້ ນ້ອງໃພ້. ປ້າ ບໍ່ທຳມະດາ. ດຽວໆ ມາ ມາໃກ້ໆກັນກ່ອນ. ອັນເຂີຍບໍ່ໄດ້ເມືອຕິ? ຮະ? ເຂີຍຢູ່ພີ້ເລີຍແມ່ນບໍ່? ຢູ່ນີ້ ຢູ່ນີ້. ເອົາມາໂພດຢູ່ພີ້ແມ່ນບໍ່ນີ້? ເອົາມາໂພດຢູ່ພີ້. ດຽວອ້າຍຖາມອີ່ຫຼີ ຮັກນ້ອງຊາຍອ້າຍບໍ່? ຮັກບໍ່? ຮັກແຮງບໍ່? ຄັນນ້ອງນີ້ຮັກຜູ້ນີ້ແຮງບໍ່? ຮັກແຮງ ຮັກແຮງເນາະ. ແຕ່ວ່າ ບໍ່ມາພໍແລ້ວເນາະ. ບໍ່ຮັກບໍ່ມາເຕັ້ນບໍ່ພໍແລ້ວ. ໃຫ້ຄິດໃສ່ຍາຕິພີ່ນ້ອງ ເພື່ອຊິຂ້າມຫ້ວຍຂ້າມເຊ ມາສູ່ມາຂໍເນາະ. ໃຫ້ ຄັນນ້ຳເຊບໍ່ຢຸດໄຫຼ ພວກເຈົ້າກໍຫ້າມເຊົາຮັກກັນເນາະ. ມັນຊິມີນ້ຳຂຶ້ນນ້ຳລົງກໍຢ່າ ແຕ່ຢ່າໃຫ້ມັນເຫືອດແຫ້ງ ເວົ້າແນວນັ້ນຊະເນາະ. ຖ້າຮັກກັນແທ້ ຕ້ອງພິສູດໃຫ້ FC ອ້າຍຕຽງເບິ່ງໄດ໋. ດຽວໆ ແມ່ນໆ ຄັນສະແດງເພື່ອສະແດງຄວາມຮັກຄວາມແພງ ເຮັດໃຫ້ອ້າຍເບິ່ງດູ. ເອີຍ ຢ່ານ້ອຍໜ້ານ້ອງສາວຂ້ອຍ. ເອົາຄືນ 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 ກອດຄໍລົງມາໃສ່ໂລດ. ບໍ່ ບອກເມຍນະ ກອດຄໍລົງມາໃສ່ໂລດ. ອັນນີ້ມັນຮ້ອນໄດ໋ນີ້ໄດ໋. ຈຸບໆ ອັນໜຶ່ງ ຈຸບໆ ອັນໜຶ່ງ ຫອມແກ້ມຜູ້. ໂອ້ຍ ປ້າ ຕົວຍາດຕິພີ່ນ້ອງ. ດຽວໆ ຄົນໂສດ ຄົນໂສດວ່າຈັ່ງໃດ? ຄົນໂສດ ຮະ? ຄົນໂສດວ່າຈັ່ງໃດ? ອິດສາບໍ່? ອົດເອົາ ອົດເອົາອີ່ຫຼ້າ ອົດເອົາ. ເອົາ ບັດນີ້ເຮົາກໍຊິໄດ້ກັບເນາະພີ່ນ້ອງເນາະ. ບ່າວຕຽງກໍໃນນາມ ຄັນຊິເວົ້າແລ້ວກໍອ້າຍນ້ອງທາງຝ່າຍຊາຍ ເນາະ. ບັດນີ້ກໍຄືໄປຮັບນີ້ ເອົາລົດໄຖໄປຮັບ. ແມ່ນໆໆ ເອົາລົດໄຖໄປ. ພໍ່ເຖົ້າບໍ່? ພໍ່ເຖົ້າໄປຮັບຫວາ? ອ້າຍນ້ອງ ພີ່ນ້ອງທາງເຈົ້າສາວ ຮູ້ ພີ່ນ້ອງທາງເຈົ້າບ່າວ. ອໍ ຮູ້ວ່າມາບໍ່ຮອດເນາະ ເອົາລົດໄຖໄປຮັບເລີຍ. ແມ່ນໆ ຂ້າມເຊບໍ່ໄດ້. ບັດເມືອສົ່ງນີ້ກະຂີ່ລົດໄຖເມືອ. ປາ ເຕັມແລ້ວທາງໜ້າ. ເອົາ ແມ່ນໄປສ້າງອັນນີ້ ຂອງຕ້ອນ. ໂອ້ ກະດຽວເອົາມາໃຫ້ພີ່ນ້ອງຊາວບ້ານນາຮີຊະດອກ. ກະຊິໄດ້ໃຊ້ພາຫະນະໂຕນີ້ແຫຼະພີ່ນ້ອງ. ແຕ່ວ່າຍາມຝົນນີ້ເພິ່ນກະ ຖ້າມາເອົາເມຍຍາມຝົນນີ້ຍາກເຕີບໜຶ່ງ ໄດ້ຂີ່ເຮືອເນາະ ໄດ້ຂີ່ເຮືອ. ແຕ່ຍາມແລ້ງນີ້ກະຂີ່ລົດໄຖໄດ້ຢູ່ ໄດ້ຢູ່. ເອົາ ດຽວພວກເຮົາກະຕຽມກັບແລ້ວບັດນີ້ເນາະ. ຈັ່ງໃດກະຂໍຂອບມຸກຂອບໃຈກັບ FC ບ່າວຕຽງຄຳນາກາຍຫຼາຍໆ ທີ່ຕິດຕາມຮັບຊົມ. ອັນນີ້ຄືຮີດຄອງປະເພນີວັດທະນະທຳເນາະ ຄືການສູ່ຂໍລູກເມຍຢູ່ທາງນີ້ນີ້ກະແບບຊີ້ແຫຼະ ຄວາມຮັກຄວາມແພງພີ່ນ້ອງ. ສາຍແນນມັນຊິປົງຢູ່ໃສເຮົາບໍ່ຮູ້. ເວລາທີ່ມັນເກີດເປັນຄວາມຮັກແລ້ວ ບໍ່ວ່າຈະຍາກລຳບາກ ປີນພູ ຂຶ້ນພູລົງຫ້ວຍ ເຂົາກໍມາເນາະຫຼ້າເນາະ. ດີໃຈນຳເດີ ສາຍແນນໄກອີ່ຫຼີ. ຄືບໍ່ເອົາຜູ້ບ່າວບ້ານດຽວ? ຮະ? ບໍ່ເຄີຍລົມບ່າວບ້ານດຽວ. ບໍ່ເຄີຍລົມບ່າວເລີຍ? ບ້ານດຽວໃດ໋? ບໍ່ເຄີຍລົມແຕ່ບ້ານດຽວ. ມີແຕ່ລົມໄທອື່ນ. ກ່ອນຊິມາໄດ້ນ້ອງຊາຍອ້າຍນີ້ກໍລົມຫຼາຍຄົນຢູ່. ເວີຍ ຢ່າປາກ ຢ່າປາກ ຈັກໜ້ອຍຄວາມລັບແຕກ. ຢ່າ ຢ່າ ຢ່າ. ເອົາແລ້ວ. ເອົາ ເອົາ ເອົາ. ອ່ະ ຂໍໃຫ້ນ້ອງນຸ່ງເປັນຜົວໜຶ່ງເມຍດຽວ. ບັດນີ້ເຮົາກໍຊິໄດ້ກັບເນາະ ກັບແລ້ວບັດນີ້. ໄປໆ ເຮົາກັບບັດນີ້. ງານລ້ຽງຕ້ອງມີວັນເລີກລາເນາະ. ຂອບໃຈເປັນຮັກເປັນແພງເດີ. ໃຫ້ຮັກແພງ. ອັນນີ້ກໍຊິຈອງເປັນນາງເອກໄວ້ເນາະ. ຄັນເພິ່ນເວົ້າວ່າຄັນໄດ້ຢູ່ບ້ານກໍຊິເຂົ້ານຳຢູ່ເພິ່ນວ່າ. ນ້ອງຫຍັງເກາະ? ນ້ອງຊື່ຫຍັງເກາະ? ຮະ? ມີ. ນ້ອງມີ. ອໍ ອັນນັ້ນນ້ອງໂຮມ. ຢູ່ໃສນ້ອງໂຮມ? ໂຮມ ໂຮມມີ. ເອົາເມືອນຳເລີຍ. ຫ້ວຍ ໄປລະ ຂຶ້ນລົດເລີຍ. ຈູງແຂນຂຶ້ນລົດເລີຍ ໄປ ຈູງແຂນຂຶ້ນເລີຍ. ຮະ? ເຮົາກໍຂຶ້ນລົດໄຖນີ້ລະເມືອ. ຜູ້ບ່າວໄດ໋ນີ້ ຜູ້ບ່າວສົດໆເລີຍໄດ໋ນີ້ ສົດໆເລີຍໄດ໋ນີ້. ຮຽບຮ້ອຍ ບໍ່ຕິດຊ້ຳ. ບາດນີ້ຍັງບໍ່ຢາກໃຫ້ດອງເມືອຕິ. ອັນນີ້ເປັນອ້າຍນ້ອງທາງຝ່າຍຊາຍຫວາ? ແຕ່ວ່າມາຢູ່ພີ້ເນາະ. ໄປຂຶ້ນບາດນີ້. ຕຽມກັບແລ້ວພີ່ນ້ອງ. ກັບແລ້ວບາດນີ້. ອ້າວ ບາດນີ້ມື້ດອງເນາະ ຍັງມື້ດອງເນາະ. ຍັງບໍ່ດອງ. ເອົາ ກັບພີ່ນ້ອງ ກັບແລ້ວບາດນີ້. ບັນຍາກາດ ໂອ້ ໄດ້ຄວາມຮູ້ສຶກແຮງຂະໜາດເນາະ ເພື່ອຊິໄດ້ເປັນລູກເປັນເມຍ ເພື່ອຊິໄດ້ເປັນລູກເປັນຜົວ ບໍ່ແມ່ນທຳມະດາ. ເອົາ ໄປແລ້ວພີ່ນ້ອງ ເຈົ້າພາບຝ່າຍຊາຍກັບເນາະ ບາດນີ້ເນາະ. ນີ້ຄືຄວາມອົບອຸ່ນ ແລ້ວກະຄວາມເປັນທຳມະຊາດ ແລ້ວກະຄວາມລຽບງ່າຍຂອງຮີດຄອງປະເພນີລາວເຮົາ ໂດຍສະເພາະແມ່ນການແຕ່ງດອງ ໂດຍສະເພາະແມ່ນການເຮັດຮີດເພື່ອສ້າງຄອບຄົວໃໝ່ ພີ່ນ້ອງເອີຍ. ບໍ່ແມ່ນທຳມະດາໃດ໋ ເພື່ອຊິໄດ້ລູກໄດ້ເມຍ ເຖິງຈະຢູ່ຫ່າງໄກສ່ຳໃດ ຢູ່ເລິກສ່ຳໃດເນາະ ເມື່ອສາຍແໜ້ນປົງແລ້ວມັນກະມີ ພີ່ນ້ອງ. ນີ້ເພິ່ນກະກັບແລ້ວເນາະ ຫຼັງຈາກທີ່ມາມັດຂໍ້ຕໍ່ແຂນສູ່ຂໍລູກເມຍໃຫ້ລູກຫຼານແລ້ວ ແລ້ວກະກັບເນາະ. ດຽວບ່າວຕຽງຄຳພາມາເບິ່ງຈຸດນີ້ ອັນນີ້ຄືນ້ຳສ້າງພີ່ນ້ອງ. ໂອ້ ແຫ້ງຂອດເລີຍ. ໂອ້ ແຫ້ງ ແຫ້ງພີ່ນ້ອງ ປີນີ້ນ້ຳແຫ້ງແລ້ງຂະໜາດເນາະ. ຈະມີນ້ຳສ້າງຢູ່ຈຸດນີ້ ກໍຈະມີໜຶ່ງຈຸດນີ້ເນາະ ສອງຈຸດເຄິ່ງກາງ ແລ້ວກໍສາມຈຸດບ້ານ. ແຕ່ວ່າຢູ່ພາຍໃນບ້ານເພິ່ນນີ້ ມັນກໍຍັງເຈາະນ້ຳສ້າງໄດ້ຢູ່ເນາະ ເຂົາເຈົ້າກໍຂຸດນ້ຳສ້າງໃຊ້ເອງເນາະ. ບັນຍາກາດຄວາມອົບອຸ່ນພີ່ນ້ອງ ກະດີໃຈຫຼາຍ ບ່າວຕຽງຄຳໄດ້ມານຳສະເໜີວິຖີຊີວິດ ຫຼືວ່າຮີດຄອງປະເພນີວັດທະນະທຳອັນດີງາມແບບຊີ້ ຄວາມລຽບງ່າຍຂອງຊາວລາວເຮົາ ກັບການເອົາລູກເອົາຜົວ ເອົາລູກເອົາເມຍເນາະ ກະຊິປະມານນີ້ພີ່ນ້ອງເອີຍ. ເອົາເນາະພີ່ນ້ອງ ດຽວບ່າວຕຽງຄຳກະຊິໄດ້ລ່ຳລາໄປເລີຍເນາະພີ່ນ້ອງເນາະ ກັບພາບບັນຍາກາດ ວິຖີຊີວິດອັນລຽບງ່າຍແບບຊີ້ ຮີດຄອງປະເພນີອັນລຽບງ່າຍແບບຊີ້ເນາະ ການແຕ່ງລູກແຕ່ງເມຍກະຊິປະມານນີ້ແຫຼະ. ແຕ່ເລື່ອງຄ່າຮືດຄ່າດອງອີ່ຫຍັງ ບ່າວຕຽງກະຍັງບໍ່ທັນໄດ້ຖາມວ່າຄ່າດອງເພິ່ນປະມານສ່ຳໃດເນາະ ກະບໍ່ເປັນຫຍັງພີ່ນ້ອງ ເຊື່ອວ່າຖ້າພວກເຮົາຕົກລົງປົງໃຈກັນແລ້ວ ເຂົ້າມົກເຂົ້າໃຈກັນແລ້ວ ລົມຖືກກັນ ແກ້ວດອງສອງຊັ້ນນີ້ ແກ້ວດອງສອງຝ່າຍ ວ່າເລື່ອງຄ່າສິນສອດ ຫຼືວ່າການຈັດງານອີ່ຫຍັງຕ່າງໆນີ້ ມັນກະຖາມວ່າສຳຄັນບໍ່ ກະສຳຄັນ ແຕ່ວ່າຕົກລົງກັນວ່າຊິເຮັດແນວໃດໃຫ້ສອງຜົວສອງເມຍຈຶ່ງເປັນຄອບເປັນຄົວເນາະ ເພາະວ່າເຮົາກະເວົ້າເລື່ອງການແຕ່ງງານ ມັນກະເວົ້າເລື່ອງການໃຫ້ຄົນສອງຄົນໄດ້ຮັກກັນ ແລ້ວກະສ້າງສາພັດທະນາຊີວິດຄອບຄົວກັນໃຫ້ມັນຍືນຍົງ ແລ້ວກະໃຫ້ເປັນຄອບເປັນຄົວ ເພື່ອພັດທະນາຫົວໜ່ວຍຄອບຄົວນີ້ໃຫ້ມັນກ້າວໜ້າ. ເມື່ອຫົວໜ່ວຍຄອບຄົວພັດທະນາແລ້ວ ບ້ານກະພັດທະນານຳ, ເມື່ອບ້ານພັດທະນາແລ້ວ ເມືອງກະຈະພັດທະນານຳ, ຖ້າເມືອງພັດທະນາແລ້ວ ແຂວງ ຫຼື ລະດັບຊາດຂອງພວກເຮົາກໍໄດ້ຮັບການພັດທະນານຳເນາະ ພີ່ນ້ອງເນາະ. ດຽວບ່າວຕຽງຄຳກໍຊິໄດ້ລ່ຳລາໄປພຽງສ່ຳນີ້ກ່ອນ, ເອົາໄວ້ໂອກາດໜ້າພົບກັນໃໝ່ໃນຄລິບໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ໄປກ່ອນ.